ສະບາຍດີ, ຂ້າພະເຈົ້າຊື່ ຂັນຕີ ຈັນທະລັງສີເນາະ, ປັດຈຸບັນອາຍຸ 47 ປີ, ຢູ່ບ້ານເລກທີ່ 121 ເນາະ, ບ້ານຕັນວິໄຊເນາະ, ເມືອງໄຊທານີ, ກຳແພງນະຄອນຫຼວງວຽງຈັນ ສປປ ລາວ. ນ້ຳມັນລຳເຂົ້າກ່ອງຟີນານີ້ລະແມ່ນຮູ້ນຳໂຄສະນາຕາມວິທະຍຸເນາະ ທີ່ວ່າເພິ່ນໂຄສະນາ. ກໍເວລາເຫັນໂຄສະນາກໍບໍ່ໄດ້ຕັດສິນໃຈຊື້ເນາະ, ເພາະວ່າກໍຟັງໄປຫຼາຍໆເທື່ອ ກໍຄືວ່າມັນຮູ້ສຶກວ່າຖືກກັບສຸຂະພາບຂອງຕົວເອງ ທີ່ວ່າມີຈຸດອ່ອນແນວນັ້ນ ແລ້ວກໍເລີຍໄດ້ຕັດສິນໃຈສັ່ງຊື້ຕາມເບີໂທທີ່ວ່າເພິ່ນແນະນຳ. ແມ່ນວິທະຍຸຄື້ນຂອງໄທເລີຍ. ບັນຫາສຸຂະພາບຕົວເອງນີ້ ຈຸດອ່ອນຂອງສຸຂະພາບຕົວເອງນີ້ ໜຶ່ງມາແມ່ນ ແຕ່ກີ້ນີ້ມັນມັກເມື່ອຍໄວເນາະ, ມັກເມື່ອຍໄວ. ສອງມາລະແມ່ນເວລາອາກາດປ່ຽນລະແມ່ນເຮົາມັກຈະເປັນຫວັດເນາະ, ເປັນພູມແພ້ເນາະ. ອັນສາມມາລະແມ່ນເວລາເຮົາເດີນທາງໄກໆ ເຮົາມັກເມື່ອຍ ເຮົາມັກວິນຊີ້ນະ, ກໍເລີຍສັ່ງກ່ອງຟີນາຊິມາກິນລອງເບິ່ງ, ມັນຮູ້ສຶກດີຂຶ້ນຫຼາຍ. ມັນກໍເປັນບາງຊ່ວງເນາະ, ຊ່ວງທີ່ວ່າມັນສຸຂະພາບເຮົາອ່ອນເພຍຫຼາຍໆ ເຮົາກໍກິນເຊົ້າສອງ ແລງສອງເມັດຊີ້ນະ. ຖືວ່າມັນລົງຕົວແລ້ວ ເຮົາກໍກິນແຕ່ຕອນແລງແຕ່ສອງເມັດ. ໂອ້ ທານມານີ້ກໍປະມານຊິຮອດ 2 ປີແລ້ວ 2 ປີປາຍແລ້ວ. ສຸຂະພາບກໍເຫັນຈ່ອຍໆ ຊິກໍແຂງແຮງຢູ່ ແຂງແຮງດີ. ອັນນີ້ກໍຝາກເຖິງຄົນທີ່ວ່າມີສຸຂະພາບທີ່ວ່າມັກອ່ອນເພຍເນາະ, ແລ້ວກໍມັກທີ່ວ່າເປັນອາການພູມແພ້ ມັກວິນ ມັກບໍ່ມີເຫື່ອມີແຮງຊີ້ ກໍລອງມາກິນລອງເບິ່ງເນາະ ກ່ອງຟີນາ. ອັນນີ້ກໍກິນແລ້ວຈະປະມານ 2 ທິດຈະຮູ້ສຶກດີຂຶ້ນເນາະ. ອັນນີ້ແມ່ນສຸຂະພາບຂອງຕົວເອງທີ່ວ່າເປັນແນວນັ້ນ ແລ້ວກໍກິນລອງເບິ່ງ ມັນກໍດີຂຶ້ນແທ້. ຝາກເຖິງທີ່ວ່າຄົນທີ່ວ່າສຸຂະພາບອ່ອນເພຍເນາະ, ສຸຂະພາບອ່ອນເພຍ ມັກເປັນພູມແພ້ ມັກເປັນວິນເນາະ, ບໍ່ມີເຫື່ອມີແຮງນີ້ ລອງມາກິນກ່ອງຟີນານີ້ລອງເບິ່ງ, ປະມານ 2 ທິດນີ້ເຫັນຜົນແນ່ນອນ. ນີ້ກິນກ່ອງຟີນານີ້ ເພາະວ່າເຫັນພີ່ຍາພົງ ຜີອ່ອນ ສຸຂະພາບແຂງແຮງດີນີ້ ເຈີກັນຢູ່ສະໜາມເລີຍ.